ສະບາຍດີຕອນເຊົ້າ ຊິພາທຸກຄົນມາຫົດຜົງຫົດຜັກ. ອັນນີ້ຜັກທີ່ເຮົາລົງປູກມື້ວານນີ້ ເຫັນໄໝ? ຜັກທີ່ເຮົາລົງປູກມື້ວານນີ້ ເຮົາໃຊ້ວິທີທີ່ປ້ຳນ້ຳມາເອົາ. ອັນນີ້ເຮົາປູກມື້ວານນີ້ ຈັກໜ້ອຍໜຶ່ງ ຄັນວ່າມັນຖືກແດດມາ ມັນຕາຍເດ້ທຸກຄົນ. ເຮົາຫາກະປູກມື້ວານນີ້ນະ ເຮົາຕ້ອງໄດ້ຫົດແນວນີ້. ແຕ່ວ່າວິທີການຫົດຂອງເຮົາກໍເຮັດແບບງ່າຍໆ. ອັນນີ້ເປັນປ້ຳນ້ຳ ອັນປ້ຳທີ່ເຮົາໄວ້ສີດຫັ້ນແຫຼະ ແຕ່ວ່າອັນນີ້ມັນແຕກກົ້ນ ກໍເລີຍເອົາກົ້ນມັນງ່ຽງເອົາທຸກຄົນເອີຍ. ລົມມັນຊິໝົດ ຊິໝົດແລ້ວ ເຮົາກໍປ້ຳໃສ່ໃໝ່ ມັນກໍອອກແຮງໆນີ້ເລີຍນີ້ ນີ້ ທຸກຄົນເອີຍ. ມາທຸກຄົນ ຕອນນີ້ເຮົາກໍມາຫົດໜານຜັກເຮົາຕໍ່ນີ້ນະ. ຫວ່າງກີ້ນີ້ເຮົາໄປຫົດຜັກທີ່ເຮົາປູກໄວ້ມື້ວານນີ້. ອັນນີ້ຜັກທີ່ເຮົາຫວ່ານໄດ້ສາມສີ່ມື້ແລ້ວນີ້ ມັນກໍແຕກອອກມາແລ້ວ. ອັນປ່າຂີ້ຊາຍຊື່ໆເດ້ນີ້ ເປັນຜັກກາດ. ເຮົາມາລຸ້ນວ່າເຮົາຊິປູກຜັກກາດໃສ່ປ່າຂີ້ຊາຍນີ້ໄດ້ບໍ່ ເຮົາກໍມາລຸ້ນເບິ່ງນຳກັນເນາະ. ອັນນີ້ມັນເປັນປ່າຂີ້ຊາຍ ຄວາມຈິງເຮົາຫວ່ານຊະນີ້ຫຼາຍໄດ໋ ແຕ່ບໍ່ເຫັນມັນ ມັນອອກໄປນອກພຸ້ນ. ເວລາເຮົາໃສ່ທໍ່ຂຸດ ຂີ້ຊາຍມັນກໍມີການກະເດັນໜີໄປ ເຫັນບໍ່? ຄືອັນນີ້ຄືກັນນີ້ ມາເກີດຢູ່ລຸ່ມພີ້ແມ່. ໂອ້ ທຸກຄົນເອີຍ ນີ້ກໍຍັງມີຫຼາຍສິ່ງຫຼາຍຢ່າງ. ອັນນີ້ເຫັນບໍ່? ອັນນີ້ໜ້າຈະເປັນໝາກອຶ ໝາກບວບ ໝາກແຕງຂອງແມ່ເຖົ້າຫັ້ນລະ ລາວປູກ. ມີຫຼາຍສິ່ງຫຼາຍຢ່າງຢູ່ໃນຄົວເຮືອນເຮົານີ້. ນີ້ ອັນນີ້ກໍແມ່ນນີ້ ຊະນິດດຽວກັນບໍ່? ປ້າ ຄັນລາວເອົາໝາກແຕງມາປູກຄືຊິຄັກເນາະ. ແນວນັ້ນແຫຼະ. ນີ້ ອັນນີ້ມີຂ່ອຍມາຫຍັງ ຂ່ອຍມາຫຍັງມາຄວັດຢູ່ນີ້ ເຫັນບໍ່? ເຫັນບໍ່? ຂ່ອຍມາຫຍັງ ມາເຫັນສອງສາມຫຼຸມແລ້ວ ເຫັນບໍ່? ເອົາໄມ້ມາດູ. ໂອ້ຍ ຂ່ອຍມົດຈັ່ງໃດຈະເປັນແນວນີ້ ເຫັນໄໝ? ອັນຢູ່ຫັ້ນກໍມີ ເຫັນບໍ່? ໂອ້ຍ ຂ່ອຍຈີນາຍນີ້ທຸກຄົນ. ດຽວເຮົາເບິ່ງດູ ມັນໄປທາງໃດ? ຂ່ອຍຫຍັງທຸກຄົນ? ເອົາ ດິນແຖວນີ້ຄືດິນພຸຍແທ້ວະ. ຢູ່ໃສລະ? ທຸກຄົນເອີຍ ມື້ແລງຊິເອົາໝາກອັນໂມຢູ່ຫັ້ນມາປູກ. ເອົາ ຈັບອັນນີ້ໄວ້. ເອົາ ມັນອອກຈັ່ງຊັ້ນ. ມັນແຕກກົ້ນເນາະ. ເອົ້າ ເຫັດຕົກແຕກເນາະ. ຊື້ຕັ້ງ 70. ມາທຸກຄົນ ໄປ ລຸຍໆໆໆ ກັບເຮືອນ ກັບເຮືອນ. ອັນນີ້ກົບມັນໜາວ. ນີ້ຊິປິ່ນໃສ່ໂຕແມ່ ກໍປຽກຊັ້ນວ່າ. ພຸ້ນນະ ລູກໆເຕົ້າໆ ພາກັນມາຖ້າທຸກຄົນເອີຍ. ເອົາ ສຳເລັດເສັດສິ້ນພາລະກິດມື້ເຊົ້ານີ້ເນາະ ພາລະກິດມື້ເຊົ້ານີ້. ມາເບິ່ງທຸກຄົນນີ້ ນອກຈາກຢູ່ໃນສວນນີ້ ເຮົາກໍຍັງມີຢູ່ນີ້ ເຫັນບໍ່? ທີ່ສຳຄັນ ເຫັນບໍ່? ມີແຫຼະນີ້ ຕົວຢ່າງນີ້ ຕົວຢ່າງຄືຕົ້ນໃຫຍ່ໆນີ້ ເຫັນບໍ່ນີ້? ນີ້ ຕົ້ນນີ້ໄດ້ແກງໜຶ່ງແລ້ວນີ້ນະ ຕົ້ນນີ້ນະເນາະ. ແຕ່ວ່າເຮົາເອົາມາໃສ່ໃໝ່ ເຫັນບໍ່ນີ້? ຜັກສະຫຼັດ ເຮົາໄປເອົານຳແມ່ແພງມາ ເຫັນບໍ່? ຄັນຊຸມນີ້ເກີດ ກໍຖືວ່າຄັກ ເຮົາກໍຊິເອົາມາປູກໃໝ່. ແລ້ວຍັງອັນນີ້ເດີ ນີ້ຍັງອັນນີ້ເດີທຸກຄົນ ວ່າຊິໂຊຜົນງານ ຮາກຂອງໝາກແຕງ. ໂອ້ຍ ສະອອນ. ຄລິບນີ້ກໍຝາກໄວ້ຕອນເຊົ້າພຽງສ່ຳນີ້ກໍແລ້ວກັນ.